ສະບາຍດີຊາວເພື່ອນ. ພວກເຮົາກຳລັງເລີ່ມຕົ້ນການເດີນທາງວັນຄຣິສມາດຂອງພວກເຮົາໄປທາງເໜືອ. ພວກເຮົາຈະຜ່ານຫຼາຍສະຖານທີ່. ເຊົ້ານີ້ພວກເຮົາໄດ້ຜ່ານວັງວຽງ, ຄຣາຊີ ແລະ ກຳລັງມຸ່ງໜ້າໄປຫຼວງພະບາງໃນໄມ່ດົນນີ້. ແຜນຂອງພວກເຮົາຄືຈະໄປຕໍ່ທີ່ປາກມົງ ແລະ ພັກຄ້າງຄືນຢູ່ປາກມົງຄືນນີ້ ກ່ອນຈະໄປຕໍ່ຫາຫຼວງນ້ຳທາເພື່ອຈະໄປເບິ່ງທີ່ດິນຂອງພວກເຮົາ. ຖ້າເຈົ້າໄດ້ເບິ່ງວິດີໂອກ່ອນ, ພວກເຮົາໄດ້ຊື້ທີ່ດິນຕອນທີ່ພວກເຮົາຢູ່ທີ່ນັ້ນຄັ້ງທີ່ແລ້ວ, ກາງປີ 2023 ຕອນທີ່ພວກເຮົາກັບມາລາວ, ກັບມາວຽງຈັນ, ພວກເຮົາຮູ້ສຶກຕື່ນເຕັ້ນຫຼາຍ ແລະ ເລີ່ມມີຄົນໂທຫາພວກເຮົາຈາກຫຼວງນ້ຳທາທີ່ກຳລັງຂາຍທີ່ດິນ, ສວນຢາງ ແລະ ສຸດທ້າຍພວກເຮົາກໍໄດ້ຊື້ທີ່ດິນອີກຜືນໜຶ່ງຢູ່ຕອນລຸ່ມຂອງພູ ທີ່ພວກເຮົາຍັງບໍ່ເຄີຍໄດ້ເຫັນດ້ວຍຕາເອງ, ເຫັນແຕ່ທາງເລັບສະໂນໂພ. ດັ່ງນັ້ນ, ນີ້ແມ່ນເຫດຜົນໜຶ່ງຂອງການເດີນທາງຄັ້ງນີ້. ພວກເຮົາກໍຈະໄປຢ້ຽມບາງສະຖານທີ່ຢູ່ຕາມວົງອ້ອມຖະໜົນ ໃນຂະນະທີ່ພວກເຮົາມຸ່ງໜ້າໄປທາງເໜືອ. ຂ້ອຍຫວັງວ່າເຈົ້າຈະມ່ວນ. ຂ້ອຍແນ່ນອນຈະໄປ. ດຳຫວານ ທັກທາຍດ້ວຍ. Now. ທິວທັດເປັນຈັ່ງໃດ? Good. ດີບໍ່? Am. ແລະ ທ່ານຜູ້ຍິງໂດເລຢູ່ນີ້. ໂອ້ ສະບາຍດີ, ຂ້ອຍໜາວແລ້ວ. ເຈົ້າໜາວບໍ່? ໜ້ອຍໆ. ພ້ອມສຳລັບວັນພັກຂອງເຈົ້າບໍ່? Am. ໂອເຄ, ດັ່ງນັ້ນພວກເຮົາເພິ່ງມາຮອດຫຼວງພະບາງ. ທຸກມາເລີຍ. ຜ່ານອອກນອກເມືອງໜ້ອຍ ແລ້ວຈອດກິນເຝີນ້ອຍນິດໜ້ອຍ. ມີການ ເຝີອີ່ມຫຼາຍ. ຂອບໃຈເດີ້. ແລ້ວພວກເຮົາຈະຂັບລົດຕໍ່ໄປທີ່ປາກມົງ ໄປນອນທີ່ນັ້ນຄືນນີ້. ຕາມທີ່ທ່ານເອເກວ ອິນດິສບອກ, ຍັງເຫຼືອອີກປະມານ 2 ຊົ່ວໂມງເຄິ່ງ, ແຕ່ພວກເຮົາອາດຈະເຮັດໄດ້ໃນຊົ່ວໂມງເຄິ່ງ. ແລະ ເມື່ອພວກເຮົາໄປຮອດທີ່ນັ້ນ, ພວກເຮົາຈະອັບເດດໃຫ້ເຈົ້າຮູ້ ເພາະວ່າບໍ່ຮູ້ວ່າຈະມີນ້ຳຮ້ອນຢູ່ປາກມົງບໍ່. ແລະ ຕອນນີ້ອາກາດເລີ່ມໜາວໜ້ອຍ, 2 ໂມງເຢັນ, ອຸນຫະພູມປະມານ 18 ອົງສາ, ຊຶ່ງຫຼຸດລົງຈາກປົກກະຕິປະມານ 12 ອົງສາ. ດັ່ງນັ້ນ, 18 ອົງສາອາດຈະເປັນອຸນຫະພູມທົ່ວໄປໃນເມືອງໃດໜຶ່ງໃນປະເທດອັງກິດ, ແຕ່ເຊື່ອຂ້ອຍເຖາະ, ພວກເຮົາຮູ້ສຶກແທ້. ນີ້ລະເປັນເຫດຜົນທີ່ຕ້ອງໃສ່ເສື້ອກັນໜາວ. ແລະ ຍິ່ງໄປທາງເໜືອຫຼາຍເທົ່າໃດ, ມັນຍິ່ງໜາວຫຼາຍຂຶ້ນເທົ່ານັ້ນ. ແລະ ພວກເຮົາກໍຕ້ອງຕັ້ງເຂັມນອນດ້ວຍ. ເຂົ້າໃຈບໍ່? ເບິ່ງກັນທີ່ປາກມົງ. ແມ່ນແລ້ວ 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 ແມ່ນແລ້ວ. ແມ່ນແລ້ວ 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 ແມ່ນແລ້ວ. ໂອເຄ, ພວກເຮົາມາຮອດແລ້ວ. ພວກເຮົາຢູ່ ອັນນີ້ເອີ້ນວ່າຫຍັງນໍ? ນ້ຳຫວານບໍ່? ປາກມົງ. ປາກມົງ. ພວກເຮົາມາຮອດປາກມົງກ່ອນຕາເວັນຕົກ. ມາເພື່ອກິນອາຫານຈີນນິດໜ້ອຍ. ໜາວຫຼາຍ. ເຈົ້າໜາວບໍ່ທີ່ຮັກ? ແມ່ນແລ້ວ. ເຈົ້າໃສ່ເສື້ອກັນໜາວບໍ່? ເຈົ້າໃສ່ເສື້ອກັນໜາວຫົວນົມບໍ່? ອາດຈະອາຍກ້ອງ. ອີກບໍ່ຫຼາຍມື້ເຮົາວ່າລາວບໍ່ເປັນແບບນີ້, ເຮົາຄົນດຶງເສື້ອນີ້ອອກຈາກເຈົ້າບໍ່ໄດ້. ດັ່ງນັ້ນ, ແມ່ນແລ້ວ, ພວກເຮົາມາຮອດປາກມົງແລ້ວ. ອາກາດຍັງເຢັນດີຢູ່. ແນ່ນອນວ່າໃສ່ກາງເກງຢີນ. ໄດ້ເຮືອນພັກງາມ ລາຄາ 100,000 ກີບ, ນ້ຳຮ້ອນຫ້າດາວ 100,000 ກີບ. ຕາມອັດຕານີ້ ໃນສະໄໝນີ້ ຄິດເປັນເງິນດອນລາກໍ 4.50 ດອນລາ. ດັ່ງນັ້ນ ພວກເຮົາກໍເຮັດໄດ້ດີຢູ່ນັ້ນ. ມັນມີສຳລັບຄືນນີ້ຄືນດຽວ. ເຮົາຈະອອກໄປຕາມຖະໜົນນິດໜ້ອຍ, ຊື້ອາຫານກິນ, ດື່ມເບຍສັກໜ້ອຍ, ພັກຜ່ອນ, ມຸ່ງໜ້າໄປອຸດົມໄຊມື້ອື່ນ. ວະພັກແປັບໜຶ່ງທີ່ອຸດົມໄຊ ຢູ່ວັດ ຈະໂຊໃຫ້ເຫັນໜ້ອຍໜຶ່ງຂອງສາມແຍກທີ່ນັ້ນ. ພວກເຮົາເລືອກໄປທາງຊ້າຍທີ່ຈະພາໄປອຸດົມໄຊ, ແຕ່ຖ້າເຈົ້າໄປທາງຂວາທີ່ສາມແຍກ, ມີລົດບັນທຸກຈີນນ້ອຍງາມກຳລັງຂັບຜ່ານຢູ່ດ້ານຫຼັງ. ສະບາຍດີ. ໄປເລີຍ. ຫຼືໄປທາງຂວາທີ່ສາມແຍກໄປໜອງຂຽວ, ຊຶ່ງເປັນທີ່ທີ່ພວກເຂົາຈະຜ່ານກັບບ້ານ, ເປັນທາງອ້ອມນ້ອຍທາງນັ້ນ. ຂ້ອຍໄດ້ຍິນວ່າເປັນສະຖານທີ່ງາມຫຼາຍ. ເຄີຍເຫັນຮູບພາບບາງຮູບຂອງມັນຢູ່ເງືອກເຊຍ. ດັ່ງນັ້ນກໍລໍຖ້າຢາກໄປເບິ່ງຫຼັງຈາກວັນຄຣິສມາດທີ່ມີຄວາມສະໜຸກສະໜານ. ມື້ອື່ນເປັນຄືນວັນຄຣິສມາດ, ດັ່ງນັ້ນພວກເຂົາອອກເດີນທາງຕັ້ງແຕ່ 7 ໂມງເຊົ້າ, ກໍຄື 5 ໂມງ. ດັ່ງນັ້ນມື້ນີ້ຂັບລົດ 10 ຊົ່ວໂມງ, ເມື່ອຍຫຼາຍ. ຢ່າງທີ່ຂ້ອຍວ່າ, ດື່ມເບຍນ້ອຍ ແລະ ຈະໄປນອນ. ເຊົ້າ, ກິນເຝີສາມ, ດື່ມກາເຟ ແລ້ວອອກເດີນທາງ. ເບິ່ງກັນມື້ອື່ນ. ສະບາຍດີເຊົ້າຈາກບ້ານປາກມົງ. ສຸກສັນຄືນວັນຄຣິສມາດ ຫຼືວ່າສົດຊື່ນ ຈະເວົ້າຢ່າງນັ້ນບໍ່? ນອນບໍ່ເລວຮ້າຍເທົ່າໃດ. ສຳລັບ 4 ດອນລາກວ່າ, ຕຽງອາດຈະແຂງໜ້ອຍ, ແຕ່ຂ້ອຍມີຖົງນອນ ເຮັດໃຫ້ອົບອຸ່ນດີ. ແມ່ນອນຢູ່ພື້ນ, ຢູ່ກະເບື້ອງເຢັນ. ຄົນລາວເຮັດໃຫ້ແຂງແຮງແທ້. ຕອນນີ້ຂ້ອຍເວົ້າໃນຂະນະນອນຫຼັບແລ້ວ, ແຕ່ກໍຜ່ານມາໄດ້. ຫານ້ຳຮ້ອນໄດ້ຢູ່, ໄດ້ກາເຟມາດື່ມແລ້ວ. ຈະຊົງອີກຖ້ວຍໜຶ່ງກ່ອນຈະໄປເອົາລົດ, ແລ້ວຈະອອກໄປຫາອາຫານເຊົ້າກິນ. ຂໍໃຫ້ໄດ້ໄຂ່ທອດສອງຟອງ, ເຂົ້າໜຽວ, ນ້ຳປາ. ສຽງດີເລີດ. ນີ້ແມ່ນຊ່ອງວ່າງ. ພວກເຂົາຢູ່ນອກຫ້ອງນ້ອຍທີ່ມີຕຽງຄູ່ ຢູ່ຂ້າງທາງເຂົ້າບ້ານປາກມົງ. ເຈົ້າສາມາດເຫັນຕາເວັນກຳລັງພະຍາຍາມສ່ອງຜ່ານຢູ່ຕົ້ນນັ້ນ. ຂ້ອຍຈະພາເຈົ້າເດີນໜ້ອຍ. ລານຈອດລົດ ແລະ ໂຮງລົດ. ລົດບັນທຸກແລ່ນຂຶ້ນລົງຢູ່ຕະຫຼອດຄືນມື້ຄືນ. ແຕ່ຂ້ອຍເມື່ອຍ, ດັ່ງນັ້ນຂ້ອຍກໍນອນຫຼັບ. ພວກເຂົາມີເວລາຂັບລົດປະມານ 1 ຊົ່ວໂມງນິດ ໄປຫາອຸດົມໄຊ. ຈະຈອດຢູ່ວັດ ໃຫ້ເກັກເຮັດຢາຫຼັບໜ້ອຍໜຶ່ງ ແລ້ວກໍໄປຕໍ່ຫາຫຼວງນ້ຳທາ. ດັ່ງນັ້ນ ຊົມເຊີຍ. ເຈີກັນຕໍ່ໃນທາງ. ສະບາຍດີເຊົ້າ ພວກຄົນຕັ້ງແຄມ. ພວກເຂົາມາຮອດຫຼວງນ້ຳທາແລ້ວດ້ວຍການຂັບລົດເມື່ອວານນີ້ ປະມານ 2 ຊົ່ວໂມງເຄິ່ງ ໄປອຸດົມໄຊ. ຈອດກິນເຂົ້າເຊົ້າ ໄດ້ຂຶ້ນໄປວັດ ແລ້ວກໍຂັບລົດຕໍ່ມາຫາຫຼວງນ້ຳທາ ຜ່ານພູເຂົາ. ທິວທັດງາມ ແຕ່ຖະໜົນບໍ່ຄ່ອຍດີ. ຖະໜົນຢູ່ໃນສະພາບດີ ແຕ່ມີລົດບັນທຸກຈີນຫຼາຍ ມຸ່ງໄປຊາຍແດນ. ເມື່ອພວກເຮົາມາຮອດນ້ຳຕຸ້ຍ ຂ້ອຍຄິດວ່າ ຊື່ນີ້ ນັ້ນລະທີ່ລົດບັນທຸກແຍກທາງໄປ ບໍ່ເຕັນເຊິ່ງ ຫ່າງອອກໄປປະມານ 19 ກິໂລແມັດ. ດັ່ງນັ້ນ ພວກເຂົາຢູ່ໃກ້ຊາຍແດນຈີນຫຼາຍ. ພວກເຂົາເລີຍຫັນຊ້າຍເຂົ້າຫາຫຼວງນ້ຳທາ ແລະ ມາຮອດນີ້ປະມານ 3 ໂມງເຢັນ ມື້ວານ. ດື່ມເບຍຫຼາຍແກ້ວ, ກິນອາຫານອົບອຸ່ນກັບຄອບຄົວ ແລ້ວກໍໄປນອນທີ່ໂຮງແຮມ, ນອນສະບາຍຫຼາຍ. ແລະ ມື້ນີ້ພວກເຮົາຢູ່ບ້ານພີ່ສາວຂອງເກັກ. ພວກເຮົາເພິ່ງກິນເຂົ້າເຊົ້ານິດໜ້ອຍຢູ່ຂ້າງກອງໄຟ. ອາກາດໜາວ, ແດດກຳລັງຂຶ້ນດີໆນີ້, ອຸນຫະພູມປະມານ 12 ອົງສາ. ເປັນເຊົ້າທີ່ດີນານ. ສະບາຍດີເຊົ້າ. ສະບາຍດີເຊົ້າເກັກ. ສະບາຍດີເຊົ້າ. ແລະ ໃນໄມຊານີ້ ພວກເຂົາຈະຂຶ້ນພູໄປຫາສວນຢາງ. ບໍ່ແມ່ນຢູ່ຈຸດສູງສຸດ, ຂ້ອຍຄິດວ່າບໍ່ແມ່ນ. ພື້ນທີ່ນ້ອຍທີ່ພວກເຂົາຊື້ໄວ້ເປັນທີ່ດິນສຳຮອງ. ມີຫ້ອງພັກນ້ອຍຢູ່ນັ້ນ ແລະ ມີຕົ້ນຢາງ 200 ຕົ້ນ. ດັ່ງນັ້ນ ພວກເຂົາຈະໄປເບິ່ງມັນ. ພວກເຂົາຈະວັດຂະໜາດມັນ. ຂ້ອຍຈະພາພວກເຈົ້າເດີນຮອບກັບຂ້ອຍ ແລະ ພວກເຂົາສາມາດເລີ່ມວາງແຜນສຳລັບອະນາຄົດໄດ້. ເບິ່ງກັນໃໝ່ໃນແຕັບ. ໂອ້ຍ ເຈົ້າເປັນຈັ່ງໃດບາ? ພວກເຮົາຢູ່ຍອດພູ, ຢ່າງທີ່ເຈົ້າອາດຈະເຫັນຈາກພື້ນຫຼັງ. ເປັນການເດີນທາງທີ່ໜ້ອຍໜຶ່ງ ເຖິງແມ່ນວ່າດິນແຫ້ງ, ແຕ່ພວກເຮົາກໍໄປຮອດແລ້ວ. ຂ້ອຍຄິດວ່າ ເມື່ອພວກເຮົາຍ້າຍຂຶ້ນມາຢູ່ນີ້ຈິງ, ພວກເຮົາຈະລົງທຶນຊື້ລົດຈັກສີ່ລໍ້. ລົດຈັກສີ່ລໍ້ສຳລັບທາງລຳບາກ ມັນຈະງ່າຍຫຼາຍ. ພື້ນທີ່ນີ້ກໍໜັກໜ່ວງຢູ່. ແຕ່ກໍແມ່ນແລ້ວ, ຄວາມຮູ້ສຶກທຳອິດ ດີໃຈຫຼາຍ, ດີໃຈຫຼາຍ. ມັນແມ່ນຢ່າງທີ່ຂ້ອຍເວົ້າ. ຂ້ອຍເຄີຍເຫັນມັນຢູ່ແຕ່ໃນຢູທູບກ່ອນນີ້. ບໍ່ແມ່ນຢູຊີເວີ ແມ່ນເຣປິຊິໂຍໂຄ. ໃຫ້ຂ້ອຍສະແດງໃຫ້ເຈົ້າເບິ່ງຮອບແດ່. ດັ່ງນັ້ນ, ຂ້ອຍຢືນຢູ່ທາງຂຶ້ນພູ ແລະ ນີ້ແມ່ນປະຕູໜ້າທາງເຂົ້າລົດ. ພວກເຂົາຢູ່ນາງມະນາດ. ພວກເຂົາກາງເຕັນແລ້ວ. ຄືນນີ້ພວກເຂົາຈະນອນໃນເຕັນ. ນ້ອງສາວຂອງຂ້ອຍ ແລະ ອ້າຍຊາຍຂອງເຂົາຈະນອນຢູ່ເຮືອນພັກຊົ່ວຄາວ. ແຕ່ກໍຈະບໍ່ຢູ່ຢູ່ນັ້ນດົນ. ມັນດີສຳລັບພັກຊົ່ວຄາວ. ພວກເຂົາອາດຈະເກັບໄມ້ໄວ້ ເຮັດຫຍັງບາງຢ່າງກັບມັນ ແລ້ວສ້າງຫຍັງບາງຢ່າງໃນຕຳແໜ່ງນັ້ນ ທີ່ຫັນໄປທາງໃຕ້. ສຸດຍອດ! ດັ່ງນັ້ນພວກເຂົາສາມາດຕິດຕັ້ງແຜ່ນພະລັງງານແສງອາທິດຢູ່ນັ້ນໄດ້ ແລະ ມັນຈະແກ້ໄຂບັນຫາໄຟຟ້າຂອງພວກເຂົານຳ. ບໍ່ຮູ້ວ່າເຈົ້າຈະໄດ້ຍິນບໍ່ ພອດພວກເຂົາເຂົ້າມາ. ພວກເຂົາມີນ້ຳພຸທີ່ງາມໄຫຼລົງມາຢູ່ນັ້ນ. ນ້ຳນັ້ນໄຫຼລົງມາຈາກພູຂອງພວກເຂົາ ຕາມທາງໄຜ່. ມັນຕ້ອງການການເກັບກວາດນິດໜ້ອຍ, ມີຮູຮົ່ວບາງຈຸດ, ແຕ່ນັ້ນແມ່ນນ້ຳພຸຈາກພູເຢັນຈັດ. ນ້ຳນັ້ນໄຫຼລົງໄປອີກນິດຢູ່ດ້ານລຸ່ມ. ເກືອບຈະເປັນຫ້ອງນ້ຳສ່ວນຕົວແລ້ວ, ແຕ່ຢູ່ດ້ານຫຼັງນັ້ນ ມີຖັງບໍລິສຸດ. ມັນຈຸໄດ້ເທົ່າໃດຂ້ອຍບໍ່ຮູ້. ແຕ່ອື່ນ ແມ່ນວ່າ ຕອນນີ້ມັນແມ່ນທີ່ພັກຊົ່ວຄາວ ແລະ ມັນຈະຖືກປ່ຽນເປັນບ້ານພັກສຳລັບຄົນເຖົ້າ. ຖ້າເຈົ້າຢາກ. ດັ່ງນັ້ນ, ທີ່ດິນທີ່ພວກເຂົາມີກັບມັນແມ່ນຢູ່ທາງເຂົ້ານັ້ນໄປຈົນເຖິງຂອບເຂົາ ຊຶ່ງຍາວປະມານ 70 80 ແມັດ. ແລ້ວມັນກໍໄປຕໍ່ຂ້າມໄປ. ຂ້ອຍຈະໃຫ້ເຈົ້າເບິ່ງສິ້ນສຸດຂອງມັນໃນອີກບໍ່ດົນນີ້. ນັ້ນທັງໝົດແມ່ນຕົ້ນຢາງ. ມັນຖືກຕັດເປັນຂັ້ນບັນໄດ, ດັ່ງນັ້ນມັນເຂົ້າຮອດງ່າຍ. ຕອນນີ້ກຳລັງກວດຢາງຢູ່. ອ້າຍ ແລະ ນ້ອງຂອງເກັກກຳລັງຝຶກງານຢູ່ນັ້ນຢ່າງທີ່ເຂົາວ່າ. ດັ່ງນັ້ນມັນກໍກຳລັງເຮັດວຽກໄດ້ດີ. ເຂົາໄດ້ຮັບຕົ້ນໄມ້ 200 ຕົ້ນ. ຢູ່ທີ່ນັ້ນເຂົາໄດ້ຮັບເງິນປະມານ 250 ໂດລາຕໍ່ເດືອນ, ຊຶ່ງເຂົາກໍພໍໃຈຫຼາຍ. ພວກເຮົາເປັນຄົນໃຫ້ເຂົາ. ມັນອາດຈະຢູ່ໄດ້ອີກ 12 ຫາ 15 ປີ. ແລະ ພວກເຂົາຍັງມີພື້ນທີ່ນັ້ນຢູ່ຂ້າງເທິງ ທີ່ຈະໃຊ້ເວລາ 1600 ຕົ້ນໄມ້. ພວກເຂົາຄິດຢູ່ວ່າຈະເຮັດຫຍັງກັບມັນ. ແຜນຄືຈະປູກຕົ້ນຢາງ 1600 ຕົ້ນໃສ່ມັນ. ຕອນນີ້ພວກເຂົາມີສວນພັນຕົ້ນໄມ້ນັ້ນ. ພວກເຂົາໄດ້ເຮັດຄວາມສະອາດແລ້ວ. ແຕ່ກໍແມ່ນ ອາດຈະມີແຜນອື່ນ ຊຶ່ງຂ້ອຍຈະອະທິບາຍໃນໄມ່ດົນນີ້. ຂ້ອຍກຳລັງໄປຂ້າມທາງດິນ, ບ້ານຢູ່ນັ້ນ, ເດີນຂ້າມທາງດິນ ຢູ່ຂ້າງໆເດີ. ລໍຖ້າແປັບເຢັນ. ນັ້ນລະ, ພວກເຂົາມີທີ່ດິນນ້ອຍໜ່ອງຢູ່ຝັ່ງນີ້, ຢູ່ເຂົາພູ, ເຈົ້າບໍ່ຄ່ອຍມີເສັ້ນຂີດຫຼາຍປານໃດ. ມັນກໍເໝືອນມີທີ່ຕົກນ້ອຍໜ່ອງຢູ່ນັ້ນ, ດັ່ງນັ້ນທີ່ດິນຂອງພວກເຂົາກໍໄປຈົນຮອດຂອບທີ່ຕົກນັ້ນ. ມີພື້ນທີ່ຫຼາຍສຳລັບສວນຜັກຢູ່ນັ້ນ. ແລ້ວທາງດິນນີ້, ທີ່ດິນຂອງພວກເຂົາກໍປະມານຢຸດຢູ່ນັ້ນ. ຢູ່ຝັ່ງນີ້ປະມານນັ້ນ. ແລະ ມັນກໍໄປສູງຂຶ້ນເທິງເຂົາພູນັ້ນ. ນັ້ນທັງໝົດແມ່ນທີ່ດິນຂອງພວກເຂົາຢູ່ຂ້າງເທິງນັ້ນ. ສ່ວນຕົ້ນຢາງ ມັນລົງມາຮອດຂັ້ນບັນໄດຢູ່ລຸ່ມນັ້ນ, ຊຶ່ງກໍເປັນພື້ນທີ່ດີສຳລັບປູກຜັກອີກເຊັ່ນກັນ. ແລ້ວທາງດິນນັ້ນ, ເຈົ້າໄປຕໍ່ລົງທາງດິນນັ້ນອີກໜ້ອຍ. ຝັ່ງນີ້ອີກຄັ້ງ ຈົນຮອດຂອບທີ່ຕົກ. ຕະຫຼອດທາງລົງໄປຮອດທ້າຍທາງດິນ ແມ່ນທີ່ດິນຂອງພວກເຂົາ ຊຶ່ງສາມາດນຳໃຊ້ປູກຜັກ ຫຼື ກະສິກຳນ້ອຍໄດ້. ແລະ ລົງໄປທ້າຍສຸດ ມີທາງເດີນນ້ອຍ. ຂ້ອຍມັກທີ່ດິນສ່ວນນີ້ຫຼາຍເລີຍ, ແຕ່ມັນບໍ່ໄດ້ຂາຍ. ລົງໄປທ້າຍນີ້, ພວກເຮົາກຳລັງມາຮອດມັນແລ້ວ. ນັ້ນແມ່ນເມຍຂອງຂ້ອຍທີ່ກຳລັງໃສ່ຂົນກຸມຜູກລົດເລືອດຄຣິສມາດຢູ່ຫົວ ແລະ ພວກເຂົາຄົນໜຶ່ງກຳລັງຫຼິ້ນນ້ຳຢູ່ໃນລຳທານ, ຊຶ່ງອີກຄັ້ງບໍ່ແມ່ນນ້ຳຝົນ, ມັນແມ່ນນ້ຳພຸ, ລຳທານນ້ຳພຸ. ມັນຢູ່ລຶກປະມານນັ້ນ, ໄຫຼໄປທາງນັ້ນ 365 ມື້ຕໍ່ປີ. ນ້ຳເຢັນບໍ່? ເກັບເບຍໃຫ້ເຢັນຢູ່ນັ້ນໄດ້ເນາະ, ເນາະ, ເກັບເບຍໃຫ້ເຢັນ. ເຈົ້າໂອເຄແລ້ວບໍ່ ບຸດສົມ? ເຈົ້າໂອເຄບໍ່ ເຊມັດ? ນັ້ນແມ່ນເຄງເຊ, ເຂົາແມ່ນຫຼານຊາຍນ້ອຍຂອງຂ້ອຍ, ເຂົາກໍກຳລັງເຮັດວຽກກັບຕົ້ນຢາງຢູ່ເຊັ່ນກັນ. ດັ່ງນັ້ນ ພວກເຮົາຢູ່ນີ້ມາ 2-3 ຊົ່ວໂມງແລ້ວ, ພີ່ເຂີຍຂອງຄົວລາ ແລະ ນ້ອງສາວ. ຂ້ອຍໄປຕັດຢາງໃຫ້ຄົນຕ່າງປະເທດນິດໜ້ອຍ, ຕັດຢາງໃຫ້ຄົນອື່ນທີ່ພວກເຂົາກຳລັງໄດ້ເງິນນິດໜ້ອຍຢູ່ຕອນນີ້. ຕອນນີ້ ຢ່າງທີ່ຂ້ອຍເວົ້າໄປ, ນັ້ນແມ່ນຈຸດທີ່ເຈົ້າເດີນອ້ອມມຸມມາຮອດທ້າຍຕົ້ນໄມ້ເຫຼົ່ານັ້ນ. ນັ້ນແມ່ນສິ່ງທີ່ພວກເຮົາມີຢູ່ຕອນນີ້, ມີຕົ້ນຢາງ 200 ຕົ້ນຢູ່ນັ້ນ, ແລ້ວມັນກໍລົງມາຮອດບ້ານຕິດກັບພວກເຂົາ. ທີ່ເຈົ້າສາມາດເຫັນໄດ້ວ່າ ປ່າທີ່ບໍ່ມີຕົ້ນໄມ້. ນັ້ນແມ່ນທີ່ດິນເສັ້ນໜຶ່ງທີ່ມີຄວາມຍາວ 150 ແມັດລົງໄປດ້ານລຸ່ມ. ລົງໄປດ້ານລຸ່ມ ໄປຮອດລະດັບລຳທານ, ແບ່ງປັນລຳທານດ້ວຍກັນ ຢູ່ທ້າຍສຸດ ແລະ ໄຫຼຍາວໄປທາງຫຼັງ. ຢູ່ນັ້ນ, ມັນມີຂະໜາດປະມານ 100 ກັບ 30 ແມັດໂດຍ 100 ແມັດ ແລະ ພວກເຂົາເພິ່ງຊື້ມັນມາແລ້ວ. ໂອ້, ຖ້າເຂົາເອົາສົດບັນຊີອອກມາອີກແລ້ວນະ. ພວກເຂົາເພິ່ງຊື້ນັ້ນມາໃນລາຄາ 2500. ມັນມີຕົ້ນຢາງອາຍຸ 1 ປີຢູ່ໃນນັ້ນ. ດັ່ງນັ້ນອີກ 7 ປີ 6 ປີ ເຂົາຈະເລີ່ມຫາເງິນໄດ້ 1300. ຕົ້ນໄມ້ຢູ່ເທິງມັນໃນເວລານີ້. ດັ່ງນັ້ນມັນຕ້ອງຖືກກຳຈັດອອກນິດໜ້ອຍ. ເຫດຜົນທີ່ເຂົາຂາຍມັນ, ເຂົາບໍ່ສາມາດສົ່ງມັນໄດ້. ມັນຫຼາຍເກີນໄປ. ທຸກຢ່າງມັນເກີດຂຶ້ນ, ຖືກສົ່ງຕໍ່ຈາກຮຸ່ນສູ່ຮຸ່ນແລ້ວ. ຮຸ່ນໜຸ່ມໃໝ່. ຕອນນີ້ເຂົາຍ້າຍເຂົ້າເມືອງໄປເຮັດວຽກ. ຂ້ອຍກຳລັງບອກເຂົາວ່າ, ເມຍຮັກ, ເຈົ້າໄດ້ເອົາບັນຊີສົດອອກມາອີກແລ້ວ. ເຈົ້າຊື້ດິນເພີ່ມອີກແລ້ວບໍ? ທຸກຄັ້ງທີ່ພວກເຂົາມານີ້, ພວກເຂົາຊື້ທຸກຄັ້ງ. ດັ່ງນັ້ນນັ້ນຈະເປັນລາຍຮັບ, ເຊິ່ງໝາຍຄວາມວ່າພວກເຮົາບໍ່ຮູ້ວ່າຈະເຮັດຫຍັງກັບຂອງຢູ່ຂ້າງເທິງພູ ເພາະມັນຂ້ອນຂ້າງຫ່າງໄກ. ແຕ່ຂ້ອຍບໍ່ຂາຍດິນນັ້ນດອກ, ພວກເຮົາຈະເກັບໄວ້. ພວກເຮົາບໍ່ຮູ້ວ່າຈະເຮັດຫຍັງກັບມັນ. ສະຖານທີ່ອະນຸລັກຊ້າງ, ແມ່ນແລ້ວ. ພວກເຮົາຄວນເຮັດຢ່າງນັ້ນບໍ? ຊ່ວຍຊ້າງໃຫ້ຢູ່ບ່ອນນັ້ນບໍ? 11 ແມ່ນແລ້ວ, ອັນໃໝ່ອັນນັ້ນ. ເຂົາບໍ່ຟັງຂ້ອຍເລີຍ, ເຂົາຢາກຊື້ອີກ. ໂອເຄ, ດັ່ງນັ້ນ, ຄືນນີ້ພວກເຮົາຈະກາງເຕັນນອນ. ຈະມີຫາດເລີພຽງເລັກນ້ອຍ. ເຮົາຈະອິ້ນກ້ອງອອກມາທີຫຼັງ ໃຫ້ເຈົ້າເບິ່ງຫຼາຍຢ່າງ, ບາງທີອາດຈະເຮັດຫຍັງໜ້ອຍ. ຫາປາໃນຫ້ວຍຕອນເຊົ້າ. ຂ້ອຍຈະວັດ ແລະ ເອົາໃຫ້ຂ້ອຍ. ເອົາຄວາມສູງ, ເອົາໄລຍະທາງ, ລະດັບທິດເໜືອໃຕ້ ແລະ ຂ້ອຍເລີ່ມວາງແຜນໄດ້ແລ້ວ, ແລ້ວຈະມີພວກເພີ່ມຄັນເຈີນິງນ້ອຍ. ຊີວິດນີ້ດີແທ້. ສຸກສັນວັນຄຣິສມາດ. ນີ້ລະໃກ້ຄຣິສມາດຂອງພວກເຮົາ. ຂອບໃຈ. ລູກກິນຫຍັງເກົ່າບາງຢ່າງ? ໃສ່ເບີ. ກໍສັນກຳລັງລ້າງທ້ອງ ແລະ ລຳໄສ້ໃຫ້ສະອາດ, ເອົາຂີ້ອອກໃຫ້ໝົດ ເພາະມັນເຂົ້າກັບບາບີດີ. ເຊັ່ນດຽວກັນກັບເຈົ້ານ້ອຍນີ້ທີ່ ປະມານ 25 ນາທີກ່ອນ ຍັງຢູ່ໃນຮູດິນຢູ່ເລີຍ. ກຳລັງຈັດການກຽມອາຫານກິນວັນຄຣິສມາດນ້ອຍ. ບໍ່ຄ່ອຍມີໃກ້ຄຣິສມາດຫຼາຍປານໃດ. ພວກເຂົາມີຜັກຫອມປ້ອມ, ໄມ້ໄຜ່, ຖົ່ວລັນ, ຜັກຊີລາ, ພິກໄທ. ແມ່ນແລ້ວ. ເຊັ່ນມີ ພວກເຂົາມີຢູ່ນີ້, ໂອ້, ແຕງກວາຫຼາຍ. ເຊັ່ນມີເຂົ້າຊອຍ, ປາແຫ້ງ. ຍັງມີຫຍັງອີກບໍ່, ເຊຟ ພວກເຂົາ? ຈະຍັດເຂົ້າໃນນັ້ນ. ເຈົ້າກະລຸນາບີບເບີກັບມັນ. ເຮົາຈະເຮັດແບບນັ້ນບໍ່? ນີ້ລະໃກ້ຄຣິສມາດຂອງພວກເຮົາປີນີ້. ມັນແມ່ນກະລຸນາບີບເບີທີ່ພົບໄດ້ໃນຮູຢູ່ທີ່ພູ. ແລະ ນີ້ລະທີ່ພວກເຮົາຈະເຮັດອາຫານນີ້. ຢູ່ມັກໃຫ້ຄືປາ.